ທາຍສະບາຍດີ ແລະ ສະຫວັດດີເພື່ອນໆສູ່ຄູ່ສູ່ຄົນທີ່ຮັບຊົມຊ່ອງສັນຍານລູກບ້ານນາໃນຂະນະນີ້. ກ່ອນອື່ນກະຂໍຂອບບຸນຂອບຄຸນເພື່ອນໆທຸກຄູ່ສູ່ຄົນທີ່ຮັບຊົມ ແລະ ຕິດຕາມເພື່ອນໆຕະຫຼອດມາ. ຖືວ່າມື້ນີ້ຂ້ອຍກະບໍ່ໄດ້ໄປທາງໃດ ກັບພັນລະຍາຄືເກົ່າທຸກຄົນ. ລ້ຽງງົວທຸກຄົນ ງົວລະຂໍນຳເຂົາເຈົ້າມາລ້ຽງ ເພາະວ່າເຂົາລະລັກທຸກຄົນ ບໍ່ແມ່ນລັກ ບໍ່ແມ່ນໜ້າລັກເນາະ ລັກເນາະ ລັກແບບແຮ່ທຸກຄົນເດ້. ຂ້ອຍຊິອະທິບາຍໃຫ້ປະມານນັ້ນ ລັກແບບແຮ່ ຂ້ອຍກະເລີຍເອົາມາລ້ຽງໃຫ້ເຂົາຮູ້ ໃຫ້ເຂົາຮູ້. ຖືວ່າຈັບບໍ່ໄດ້ທຸກຄົນ ຈັບບໍ່ໄດ້ ບາຍບໍ່ໄດ້ ກໍເລີຍມາຜູກໄວ້ນີ້. ກໍບໍ່ແມ່ນທໍລະມານເຂົາດອກເນາະ ຖືວ່າຜູກແບບນີ້ໃຫ້ມັນຮູ້ ແລ້ວກໍຊິປ່ອຍໄປຕາມທຳມະຊາດ ຄືງົວເຂົາເຈົ້າເນາະ ທີ່ຍ່າງໄປຍ່າງມານັ້ນ. ແຕ່ຊ່ວງນີ້ມັນກະ ເຂົາກໍຮູ້ແຮ່ ແລ້ວຂ້ອຍກໍໄດ້ເອົາຫຍ້າເອົາຫຍັງມາໃຫ້ເຂົາກິນ ເປັນໝາກໂມງທຸກຄົນເດ້ ເປັນໝາກໂມງ ເປັນໝາກໂມງ ເປັນຫຍ້ານີ້ມາໃຫ້ເພິ່ນກິນເນາະ. ແລ້ວກະຊິເຮັດໂຮທຸກຄົນເດ້ ເຮັດໂຮເນາະ ເຮັດໂຮ ເຮັດຢູ່ຫັ້ນທຸກຄົນເດ້ ເຮັດໂຮແລ້ວເຮັດຢູ່ຫັ້ນ ຢູ່ຈຸດນັ້ນທຸກຄົນ ຈຸດນັ້ນທຸກຄົນ. ແຕ່ຊ່ວງນີ້ມັນແດດທຸກຄົນເດ້ ເນາະ ແດດທຸກຄົນເລີຍ. ຖືວ່າເອົານ້ຳເອົາຫຍ້າໃຫ້ມັນກິນ ເວົ້ານັ້ນແຫຼະ ເວົ້າກະໄປເຮັດໂຮເຮັດຮາວນຳກັນທຸກຄົນ. ຄັນບໍ່ເຮັດພັດຢ້ານແບບວ່າມີງົວໂຕອື່ນມາລະ ຖືວ່າສູນມັນທຸກຄົນ ສູນມັນ ແລ້ວກະຢ້ານມັນໜີໄປທາງອື່ນ ວ່າງ່າຍ ຢ້ານເຂົາໜີ ວ່າງ່າຍຊະເນາະ. ເອົາ ແລ້ວກະໄປເຮັດໂຮກັນທຸກຄົນເລີຍ. ຖືວ່າກຳລັງຮູ້ເລີຍທຸກຄົນ. ເອົາມາເຊົ້ານີ້ກະ ຢູ່ກະເຕັ້ນແລ້ວທຸກຄົນ ເຕັ້ນດອງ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 ແທ້ໆທຸກຄົນເອີຍ. ໄດ້ໃສ່ລົດຕອກໆມາ ລົດໄຖມາທຸກຄົນ. ແລະ ດຽວນີ້ກະຖືວ່າດີໃຈແລ້ວທຸກຄົນເອີຍ. ເອົາມາທຸກຄົນ ມາໂຈມລູກໂຮນຳກັນທຸກຄົນ. ນີ້ທຸກຄົນເອີຍ ຊີວິດຂອງຄົນບ້ານນອກຄອກນາກໍແບບນີ້ທຸກຄົນເອີຍ ໜັກນະທຸກຄົນເອີຍ. ໂອ້ຍ ທຳມະດາທຸກຄົນເອີຍ ໜັກ ໜັກ ໜັກ. ບໍ່ລົມເຮີ້ຍ ບໍ່ລົມເຮີ້ຍ ບໍ່ລົມແກ້ງເຮີ້ຍ. ໂອ້ຍ ບໍ່ລົມທຸກຄົນ ບໍ່ລົມ. ເອົາ ຫາຍກ່ອນ ຫາຍກ່ອນທຸກຄົນເອີຍ ຫາຍກ່ອນ. ແບບນີ້ທຸກຄົນເອີຍ ໂທຫາ ຫາຍກ່ອນທຸກຄົນ ຫາຍກ່ອນ ເຮີ້ຍ ທຸກຄົນເອີຍ. ໂອ້ຍ ໂອ້ ໜັກທຸກຄົນເອີຍ. ໂອ້ຍ ເຮັດໃຫ້ມັນແໜ້ນທຸກຄົນນະ. ເຮົາເອົາໄມ້ນີ້ແຊັກໆໆນີ້ໃຫ້ມັນແໜ້ນ. ໂອ້ ດຸແທ້ເນາະ ຂະຫຍັນຈິງໆ ຜູ້ຂ້ອຍ. ໂອ້ ເມື່ອຍທຸກຄົນ. ເມື່ອຍທຸກຄົນເອີຍ. ຖືວ່າເຮັດກະໄດ້ເຄິ່ງໜຶ່ງທຸກຄົນເອີຍ ໄດ້ປະມານນີ້ລະ. ຖືວ່າໃກ້ຢາກສຳເລັດແລ້ວ ຍັງແຕ່ມັດຮາວ ມັດຮາວແລ້ວ ແລ້ວກະຖືວ່າປ່ອຍເຂົາເຂົ້າ ຮະ. ກະມັນ ໄດ້ກໍໄດ້ລະ ຖືວ່າເຈົ້າຂອງບ້ານເພິ່ນ ແລ້ວກໍມຸງທຸກຄົນນະ ຍັງຊິມຸງອີກ ມຸງຢ້ານຝົນຕົກທຸກຄົນນະ. ດິນບ້ານຂ້ອຍພັດຄືເວົ້າທຸກຄົນນະ ແບບວ່າເປັນຕົມເປັນສົ້ນຫຼາຍທຸກຄົນນະ ເປັນຕົມລື່ນ ລົ້ມລື່ນທຸກຄົນນະ. ກໍປະມານນີ້ທຸກຄົນນະ ກະສຸກເສີນ ແບບວ່າປະມັນຮູ້ ເພິ່ນຮູ້ແລ້ວ ເຂົາຮູ້ແລ້ວກະໄດ້ເອົາໄປລ້ຽງຢູ່ທົ່ງໄຮ່ທົ່ງນາພຸ້ນລະທຸກຄົນເອີຍ. ດຽວນີ້ກະຈັບໄດ້ບາຍໄດ້ລະທຸກຄົນເດີ ຄືປະມານນີ້ທຸກຄົນ. ນີ້ກໍຍັງຖອຍຫຼັງຢູ່ ຍັງຢ້ານກ້ອງຢູ່ທຸກຄົນ. ແລ້ວພໍດີທຸກຄົນ ປະມານນີ້ ແລ່ງງົວກໍໄດ້ ບໍ່ກວ້າງບໍ່ຂວາງປານໃດທຸກຄົນ ເອົາແບບງ່າຍໆ ເພິ່ນຮູ້ແລ້ວກະ ເຂົາຮູ້ແລ້ວກະ ເອົາອອກໄປພຸ້ນລະທຸກຄົນເອີຍ ເອົາອອກໄປລ້ຽງຢູ່ທົ່ງໄຮ່ທົ່ງນາພຸ້ນລະ ບ່ອນມັນສະດວກພຸ້ນລະທຸກຄົນ. ໂຫ ກະຖືວ່າເຮັດແປະສວນຜັກທຸກຄົນ ສວນຜັກສວນຄົວ ປະມານນີ້ທຸກຄົນ. ສວນຄົວກໍໄດ້ ມີຜັກບຸ້ງ ແລ້ວກະຜັກບວບ ມະເລັນທຸກຄົນ ມະກົກມະລະກໍ ແຕ່ຍັງບໍ່ທັນເອົາໄປປູກທຸກຄົນ. ເວົ້າວ່າຊິເອົາໄປປູກຢູ່ພຸ້ນລະ ແຕ່ໂຕທົ່ງນາພຸ້ນລະທຸກຄົນເດີ. ອັນນີ້ກົກກະດານງາທຸກຄົນ ເອົາໄວ້ບູຊາຍາມວັນພະ ຍາມວັນພະແລ້ວກະບູຊາທຸກຄົນເອີຍ. ຢາກໃຫ້ມັນໄດ້ມັນມີ ຢາກໃຫ້ມັນລ່ຳມັນລວຍຄືເພິ່ນ ຄືຄົນອື່ນເຂົາ ວ່າງ່າຍຊະ. ອັນນັ້ນກະດອກໄມ້ອີກທຸກຄົນ. ເອົາ ຄລິບນີ້ກະມາເຖິງກັນນີ້ກະປະມານນີ້ທຸກຄົນ. ຢ່າຖິ້ມຢ່າປະຢ່າລະຢ່າໄລ່ກັນຄືເກົ່າເໝືອນຫຼັງທຸກຄົນ. ຮັກແພງກັນຄືເກົ່າເດີທຸກຄົນເດີ. ຂ້ອຍຮັກເຈົ້າ ແລ້ວກະເຈົ້າຮັກຂ້ອຍເນາະ. ຮັກແພງກັນຄືເກົ່າຫັ້ນລະ. ຕິດຕາມກັນທຸກຄົນ. ຄັນວ່າເບິ່ງບໍ່ທຸກບໍ່ທັນກະຂໍໂທດຂໍອະໄພຫຼາຍໆທຸກຄົນເດີ. ກະຄືທຸກຄົນເຫັນຂ້ອຍນີ້ລະ ເປັນຄົນບ້ານນອກຄອກນາ ຫາກິນຕາມປ່າຕາມດົງ ສັນຍານເນັດກະບໍ່ມີທຸກຄົນເດີ. ເວົ້າງ່າຍໆ ຄັນເບິ່ງບໍ່ທັນເພີນໆກະຢ່າວ່າກັນທຸກຄົນ. ຄລິບນີ້ກະຈົບສ່ຳນີ້ທຸກຄົນເດີ. ຄ່ຳພໍດີ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມ. ເຈີກັນຄລິບຕໍ່ໄປ.